ເຊິ່ງມາເບິ່ງທີ່ບັນຍາກາດຂອງການດຳເນີນກອງປະຊຸມສະພາ ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໂດຍໃນພາກເຊົ້າມື້ນີ້ ສະພາແຫ່ງຊາດກໍໄດ້ມີການຮັບຮອງເອົາຮ່າງມະຕິສະພາແຫ່ງຊາດວ່າດ້ວຍທິດທາງແຜນການເຄື່ອນໄຫວໃນໄລຍະ 5 ປີ ກໍຄື 2026 ເຖິງ 2030, ອົງການກວດກາແຫ່ງລັດ ແລະ ແຜນການເຄື່ອນໄຫວວຽກງານ 5 ປີ ນັບຕັ້ງແຕ່ 2026 ເຖິງ 2030 ຂອງອົງການກວດສອບແຫ່ງລັດ. ວັນທີ 26 ມີນາ ເປັນມື້ທີ 4 ຂອງການດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໂດຍການເປັນປະທານຂອງທ່ານ ເວລະວົງ ບຸດດະຄຳ ຮອງປະທານສະພາແຫ່ງຊາດ, ກ່ອນຈະຮັບຮອງເອົາຮ່າງມະຕິຂອງສະພາແຫ່ງຊາດກ່ຽວກັບທິດທາງແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງອົງການກວດກາແຫ່ງລັດ ແລະ ແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງອົງການກວດສອບແຫ່ງລັດ. ບັນດາສະມາຊິກສະພາແຫ່ງຊາດໄດ້ສືບຕໍ່ປະກອບຄຳເຫັນເຂົ້າໃສ່ຮ່າງມະຕິດັ່ງກ່າວ, ໂດຍລວມແລ້ວໄດ້ເຫັນດີນຳຮ່າງມະຕິທີ່ໄດ້ມີການຮ່າງຂຶ້ນມາ, ແຕ່ກໍຍັງເຫັນວ່າມີບາງດ້ານຍັງບໍ່ທັນແທດເໝາະກັບບາງວຽກງານທີ່ມີການຈັດຕັ້ງປະຕິບັດຕົວຈິງ, ຈຶ່ງໄດ້ມີການສະເໜີໃຫ້ພາກສ່ວນທີ່ກ່ຽວຂ້ອງນຳໄປດັດແປງຈັດລຽງຕື່ມ ເພື່ອເຮັດໃຫ້ສອງຮ່າງມະຕິດັ່ງກ່າວນີ້ມີເນື້ອໃນຄົບຖ້ວນ ແລະ ຖືກນຳໄປຈັດຕັ້ງປະຕິບັດໃນ 5 ປີຕໍ່ໜ້າ. ສະເໜີໃຫ້ເອົາໃຈໃສ່ກູ້ຄືນລາຍຮັບທີ່ພວກເຮົາຈະຕ້ອງໄດ້ຈາກຜົນຂອງການກວດສອບຫັ້ນເນາະ. ຖ້າຫາກວ່າພວກເຮົາກວດສອບເຫັນແລ້ວ, ພວກເຮົາຕ້ອງມີມາດຕະການແກ້ໄຂແຕ່ຫົວທີເນາະ. ຄວນແກ້ຢູ່ໃນໄລຍະຈັກວັນ, ຈັກປີ, ຈັກເດືອນ, ຄັນບໍ່ແກ້ກໍຕ້ອງເຂົ້າສູ່ຂະບວນທາງກົດໝາຍ. ອັນນີ້ມັນຈຶ່ງຈະເປັນສະຕິຕື່ນຕົວໃຫ້ແກ່ພະນັກງານລັດຂອງພວກເຮົາ ແລະ ບັນດາກຸ່ມເປົ້າໝາຍທີ່ກ່ຽວຂ້ອງ ຕໍ່ກັບການກວດກາລົດນຳເຂົ້າທີ່ບໍ່ຖືກຕ້ອງ, ສະເພາະແມ່ນລົດເຖື່ອນນີ້, ອັນນີ້ກໍແມ່ນກວດ, ກວດແລ້ວແກ້ແລ້ວກໍຍັງມີຫຼາຍຂຶ້ນ, ກວດຫຼາຍກໍເຫັນຫຼາຍ. ອັນນີ້ມັນມາໄດ້ແນວໃດວະ? ອັນນີ້ກໍເປັນຄຳຖາມຕັ້ງຂຶ້ນຂອງປະຊາຊົນ. ມັນບໍ່ແມ່ນມົດ ບໍ່ແມ່ນແມງ, ແຕ່ວ່າກໍມາບັກຫຼາຍໆ ລົດເຖື່ອນຂອງພວກເຮົານີ້ນະ. ຊັ້ນນະ, ແລ້ວບັດນີ້ການແກ້ໄຂນີ້ເນາະ, ການເກັບພາສີຂອງລົດທີ່ນຳເຂົ້າບໍ່ຖືກຕ້ອງ ກໍບໍ່ມີຄວາມເປັນເອກະພາບກັນ. ບາງແຂວງລົດຍີ່ຫໍ້ດຽວ ອອກປີດຽວເນາະ, ຕີລາຄາສ່ຳກັນ, ແຕ່ວ່າຈ່າຍຢູ່ແຂວງນີ້ຖືກ, ຈ່າຍຢູ່ແຂວງນັ້ນແພງ, ເຮັດໃຫ້ແຂວງນັ້ນຫັ້ນຕ້ອງພາກັນເລັ່ງໄປຈ່າຍຢູ່ແຂວງອື່ນທີ່ມີລາຄາຖືກຫັ້ນໃດ໋. ຂ້າພະເຈົ້າຄິດວ່າໂຕນີ້ຢາກຂໍໃຫ້ເບິ່ງຄືນ. ເຮົາຊິເອົາອັນໃດກ່ອນ? ເຮົາຊິເອົາການກວດກາຄວາມຮັບຜິດຊອບການເມືອງກ່ອນບໍ? ຫຼືວ່າເຮົາຊິໄປກວດກາເຫັນປາກົດການຕ່າງໆ ແລ້ວເຮົາຈຶ່ງຖອນ? ອັນນີ້ມັນມັກມີບັນຫານັ້ນນະ. ມີບາງເທື່ອນີ້ ບາງກໍລະນີນີ້ ເຮົາລໍຖ້າກ່ອນ, ກວດກາໝົດແລ້ວ ເຮົາຈຶ່ງຖອນ. ອັນນີ້ກໍຂໍໃຫ້ ຄວາມຈິງພວກເຮົາກໍມີຫຼາຍແລ້ວ ນິຕິກຳຫັ້ນນະ ມີຫຼາຍແລ້ວ, ແຕ່ວ່າເຮົາພັດ ນິຕິກຳຍັງບໍ່ທັນເອກະພາບກັນ, ມັນຈຶ່ງເຮັດໃຫ້ຂັ້ນຕອນແດ່ຂອງການຈັດຕັ້ງການແກ້ໄຂບັນຫານີ້ບໍ່ທັນດີ. ຂ້າພະເຈົ້າຄິດວ່າຂໍໃຫ້ເບິ່ງຄືນກ່ຽວກັບການກວດກາຄວາມຮັບຜິດຊອບການເມືອງຂອງພະນັກງານ ໃຫ້ມັນມີການຫັນປ່ຽນ, ເຊິ່ງວ່າເປັນໜຶ່ງໃນບັນຫາຢູ່ໃນລາຍງານການເມືອງກໍໄດ້ເວົ້າບັນຫານີ້. ອັນນີ້ແມ່ນຈຸດໜຶ່ງຂ້າພະເຈົ້າຢາກສະເໜີ. ຈຸດທີສອງນີ້ ບັນຫາໃໝ່ລະແມ່ນ ພວກເຮົາຄວນເວົ້າກັນຫຼາຍຂຶ້ນລະແມ່ນເລື່ອງການແກ້ໄຂບັນຫາຟຸມເຟືອຍ ສິ້ນເປືອງບັນຫາຕ່າງໆເຫຼົ່ານີ້. ດຽວນີ້ພວກທ່ານລອງກວດເບິ່ງແຕ່ລະແຂວງ ແຕ່ສູນກາງລົງຮອດທ້ອງຖິ່ນນີ້ ມີຫຼາຍໂຄງການທີ່ປຸກຂຶ້ນມາ, ສ້າງຂຶ້ນມາ, ນຳໃຊ້ບໍ່ໄດ້, ບໍ່ທັນສຳເລັດ. ອັນນີ້ມັນແມ່ນອີ່ຫຍັງ? ມັນແມ່ນຜົນຂອງການສິ້ນເປືອງທາງດ້ານເວລາແດ່, ເກີດມາຈາກຫຼາຍບັນຫາ, ເກີດມາຫຼາຍບັນຫາ. ຖ້າຫາກເຮົາຄົ້ນຄວ້າເລິກໄປແລ້ວ ແມ່ນມີສ່ວນນຳບັນຫາການສໍ້ລາດບັງຫຼວງກໍມີຢູ່, ມີສ່ວນຢູ່ນະ. ສ່ວນທິດທາງແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງອົງການກວດກາແຫ່ງລັດ ທີ່ປະຊຸມເຫັນດີເປັນເອກະພາບຕໍ່ທິດທາງຂອງອົງການກວດກາແຫ່ງລັດ ທີ່ໄດ້ມີການກຳນົດເຈັດທິດທາງ ລວມສີ່ຄາດໝາຍສູ້ຊົນ ເພື່ອຮັບປະກັນໃຫ້ການຈັດຕັ້ງປະຕິບັດວຽກງານບັນລຸຕາມຈຸດປະສົງ ແລະ ລະດັບຄາດໝາຍ. ກອງປະຊຸມສະພາແຫ່ງຊາດສະເໜີໃຫ້ເອົາໃຈໃສ່ບາງດ້ານ, ສືບຕໍ່ໃນການຄົ້ນຄວ້າສ້າງ ແລະ ປັບປຸງກົດໝາຍ, ນິຕິກຳ ແລະ ຜັນຂະຫຍາຍບາງມາດຕາຂອງກົດໝາຍທີ່ຕົນຮັບຜິດຊອບໃຫ້ມີຄວາມຊັດເຈນ ແລະ ສາມາດຈັດຕັ້ງປະຕິບັດ, ເພີ່ມທະວີຊຸກຍູ້ຕິດຕາມການແກ້ໄຂກວດກາຢ່າງຈິງຈັງ, ເປັນເຈົ້າການໃນການເຂົ້າຮ່ວມແກ້ໄຂຜົນການກວດກາຢ່າງແຂງແຮງ, ການເກັບກູ້ຄືນລາຍຮັບກວດກາເຫັນ ທີ່ຍັງຄົງຄ້າງໃນໄລຍະທີ່ຜ່ານມາໃຫ້ສຳເລັດຕາມແຜນການ, ເພີ່ມທະວີການປະສານສົມທົບກັບເປົ້າໝາຍທີ່ຖືກກວດ, ໄຈ້ແຍກລາຍຮັບ, ໜີ້ຕ້ອງຮັບ ທີ່ໄດ້ກວດກາເຫັນໃນໄລຍະທີ່ຜ່ານມາ, ອັນໃດສາມາດເກັບກູ້ໄດ້ ແລະ ອັນໃດບໍ່ສາມາດເກັບກູ້ຄືນໄດ້, ມີຕົວຕົນ ຫຼື ບໍ່ມີຕົວຕົນແລ້ວ, ເອົາໃຈໃສ່ໃຫ້ການກໍ່ສ້າງພະນັກງານ, ນັກກວດກາ ໃຫ້ຍົກສູງຄຸນທາດການເມືອງ, ຈັນຍາບັນ, ຈັນຍາທຳ ໃຫ້ເປັນມືອາຊີບ, ນຳເອົາເຄື່ອງມື, ອຸປະກອນ ແລະ ເຕັກໂນໂລຊີທີ່ທັນສະໄໝ ເພື່ອສ້າງຄວາມໝັ້ນໃຈ ແລະ ຮັບປະກັນຄຸນນະພາບວຽກງານກວດກາ. ສຳລັບທິດທາງແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງອົງການກວດສອບແຫ່ງລັດ, ກອງປະຊຸມເຫັນດີເປັນເອກະພາບຕໍ່ກັບທິດທາງທີ່ໄດ້ມີການກຳນົດ ຫົກທິດທາງລວມ, ແປດຄາດໝາຍຊຸດຊົນ ແລະ ຫົກແຜນວຽກງານຈຸດສຸມ. ກອງປະຊຸມສະພາແຫ່ງຊາດສະເໜີໃຫ້ເອົາໃຈໃສ່ສືບຕໍ່ຄົ້ນຄວ້າ, ສ້າງ, ປັບປຸງກົດໝາຍ, ນິຕິກຳໃຕ້ກົດໝາຍທີ່ຕົນຮັບຜິດຊອບໃຫ້ມີຄວາມຊັດເຈນ ແລະ ສາມາດນຳໄປຈັດຕັ້ງປະຕິບັດສືບຕໍ່ເປັນເຈົ້າການໃນການຕິດຕາມ ແລະ ຊຸກຍູ້ເປົ້າໝາຍໃນການແກ້ໄຂຜົນການກວດສອບໃຫ້ເປັນປົກກະຕິຕໍ່ເນື່ອງ, ສືບຕໍ່ໃນການປະສານສົມທົບກັບເປົ້າໝາຍທີ່ຖືກກວດສອບ, ໄຈ້ແຍກລາຍຮັບລາຍຈ່າຍ, ໜີ້ຕ້ອງຮັບ, ລາຍຈ່າຍ, ຈ່າຍລ່ວງໜ້າ ແລະ ໃນລະບົບຄັງເງິນແຫ່ງຊາດທີ່ກວດສອບເຫັນໃນໄລຍະທີ່ຜ່ານມາ, ເອົາໃຈໃສ່ໃນການສ້າງພະນັກງານ, ນັກກວດສອບໃຫ້ມີຈັນຍາບັນ, ຈັນຍາທຳ, ຄວາມຊື່ສັດບໍລິສຸດ ແລະ ມີຄວາມຊຳນານງານດ້ານວິຊາສະເພາະ. ພາຍຫຼັງທີ່ໄດ້ຮັບຟັງສອງຮ່າງມະຕິດັ່ງກ່າວແລ້ວ, ປະທານກອງປະຊຸມໄດ້ສະຫຼຸບສັງລວມການປະກອບຄຳເຫັນຂອງບັນດາສະມາຊິກສະພາແຫ່ງຊາດ ແລະ ສະເໜີໃຫ້ພາກສ່ວນທີ່ກ່ຽວຂ້ອງຮັບຜິດຊອບນຳເອົາຄຳຄິດເຫັນເພີ່ມເຕີມຂອງສະມາຊິກສະພາແຫ່ງຊາດປະກອບໃສ່ສອງຮ່າງມະຕິ ເພື່ອເຮັດໃຫ້ມີຄວາມສົມບູນ, ຖືກຕ້ອງ, ແທດເໝາະກັບໜ້າວຽກ, ນຳໄປຈັດຕັ້ງປະຕິບັດໃຫ້ເກີດຜົນສຳເລັດໃນຕໍ່ໜ້າ.